ວບາດນີ້ ການໜັກແລ້ວນ້ອງຕຸກບາດ ຄິດໜັກຫຼາຍແລ້ວວ່າ. ເກາະກັນ ຢາກເກາະກັນບາດ ຈົກເດ້ ຈົກ ໄດ້ແລ້ວ ຢູ່ພຸ້ນ ຢາພາລາ ທາງອ້າຍເພິ່ນຝາກມາແຕ່ເມກາພຸ້ນເດ້ ບໍ່ແມ່ນໃກ້ເດ້ ຢາພາລາຕ່າງປະເທດ. ໂອ້ ແມ່ນ ຂອງດີ ແປວ່າກິນແລ້ວຫາຍປຶດ. ໃສ່ເບິ່ງດູ ເຈົ້າຊິກິນຫຼາຍໄດ໋ນ້ອງຕຸກ ເບິ່ງ ຊິບອກວິທີການກິນນີ້ ນັ້ນ ສາໄລ່ໃຫ້ເປັນໝໍອີກແລ້ວ ໃຫ້ປ້ອນເຂົ້າທາງຂີ້ແຫ້ ແລ້ວລະກືນນ້ຳ. ວິດກິນນ້ຳມັງກອນບໍ? ເພິ່ນວ່າຄັ້ງແລກນັ້ນ ຄັ້ງແລກອ້າຍເພິ່ນວ່າ ຄັນນ້ອງແຕບໍ່ຖືພານະ ວ່າຊິຝາກມາໃຫ້ນ້ອງແຕກິນ ເພາະວ່ານ້ອງແຕແບບ ມັນອາດຊິອາການແບບປວດຂາເດ້ແມ່ນບໍ່? ເວລາເຮົາກິນນະ ມັນຊິບັນເທົາ ຫຼືວ່າຊ່ອຍເຮົາ ຊ່ອຍບັນເທົາປວດໄດ້ຫັ້ນນະ. ເພາະວ່າຢານີ້ມັນຢາດີ ເພິ່ນເອົາມາແຕ່ເຂດນອກ ເປັນເດືອນພຸ້ນເດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ໂຕ ພີ່ນ້ອງເອີຍ ເປີດພາບຂຶ້ນແດດກະແດດແທ້ ບໍ່ມີບ່ອນຈອດລົດບາດນີ້ ເຮັດແນວໃດນໍອັນນີ້ ແດດຈົນບໍ່ໄດ້ມື່ນຫູມື່ນຕາອີ່ຫຼີອັນນີ້ ໂອ້ໂທ້ ແດດເອົາຂີ້ຝົນບໍ່ ນ້ອງແຕ ຂໍແດ່ເດີຕົ້ນກ້ວຍນີ້ ຊິໄປຫໍ່ສົ້ມນີ້. ສະບາຍດີ ເອົາຕົ້ນກ້ວຍຫຼືເອົາໃບ? ເອົາເບິດຕົ້ນ. ໂອ້ ເອົາຮາກມັນເປັນຫຍັງ? ເຮົາບອກໃຫ້ເອື້ອຍຂຸດເອົາຢູ່ລະວ່າ ໄອ້ບອດນີ້ກະທຳຜິດລະວ່າ. ຢູ່ໃສອັນນະ? ຢູ່ເຮືອນເຈົ້າ ແມ່ນບໍ່? ແມ່ນແຫຼະ. ຮະ? ນ້ອງຂ້ອຍຊິຈັບກ້ອງໃຫ້ກ່ອນ. ແມ່ນຫຍັງອັນ? ມາຈັບກ້ອງໃຫ້ມາຊ່ອຍນີ້. ຂ້ອຍ ໃຫ້ຂ້ອຍຍໍນີ້ ຍົກລໍ້ອອກຂຶ້ນນະ. ຂ້ອຍຊິເຮັດໄດ້ບໍ່? ເອີ ຊັ້ນແຫຼະ. ໂອ້ຍ ບໍ່ປານນັ້ນ ວ່າກະ ອອກແຮງກວ່ານັ້ນ ອອກແຮງກວ່ານັ້ນ. ຫຍັງມາວັດ? ບໍ່ແລ້ວ ເຈົ້າຄືຖອຍຫຼັງວະ? ເອົາອອກແຮງໆ. ເອົາ ຢ່າເອົາເຂົ້າມາໃກ້ຫຼາຍ. ຊິເອົາໄປເຮັດຫຍັງອັນນີ້? ຊິເອົາໄປເທວາງກອກນ້ຳເດ້. ອໍ ແຕ່ແດດໆ ອັນນີ້ ຄືບອກຕອນແລງຍັງເທ. ຢ້ານຝົນມາກ່ອນບໍ່? ຢ້ານຝົນຕົກເດ້. ໃຫ້ມັນແຫ້ງເດ້. ເອີຍ ເອົ້າ ໂທລະສັບບໍ່ແຕກບໍ່? ຟີມບໍ່? ເອີ ແຕກແລ້ວວ່າ. ເອີ ຂອງໃຜເດ້? ອີຫຍັງເດ້? ຊຸດເດັກນ້ອຍນະບໍ່? ຊຸດເດັກນ້ອຍບໍ່? ຂ້ອຍຢາກບອກວ່າ ບອກວ່າຫຍັງ? ເດືອດມາກ. ຂ້ອຍຕ້ອງຕິດໄມ. ບໍ່? ອັນນີ້ເຮົາຖອດໄດ້ຊະ. ເອີ ຢ່າຟ້າວ ອ້າຍຕິດແລ້ວກ່ອນ ຍັງບໍ່ໄດ້ສຽບອັນນັ້ນເນາະ. ເອົາ ເຮົາຖອດໃຫ້ເລີຍເຮົາ. ອັນນີ້ເຮົາຊິສາກແບັດເຮົາເດ້. ສຽບແບບນີ້ບໍ່? ບໍ່ ປິ່ນຂຶ້ນ. ເອີ ຕິດປ້າຍໄວ້ລະ. ເອີ ຄືວ່າຕິດປ້າຍໃສ່ໜ້າຜາກເລີຍບັດນີ້. ເອີ ເມື່ອຍເດ້. ຖ່າຍເອົາສາວ. ສາວນວນ ສະບາຍດີ. ສະບາຍດີສາວນວນ. ສະບາຍດີ. ຊຶ້ງໆ ເຈົ້າຊຶ້ງຫຍັງ? ເຈົ້າກໍຄິດຫຼາຍຄືຕຸກບໍ່? ເອີ ຄິດຫຼາຍ. ອ້າວ ຕຸກຂຶ້ນຫາກອດເສົານັ້ນ. ໄດ້ຫຍັງແລ້ວບັດນີ້? ຫາກອດເສົານັ້ນເສົານີ້. ສະບາຍດີ. ເອີ ສະບາຍດີ. ໂອ້ ຢາໂຕນີ້ເຮົາເຫັນຢູ່ເດ້ ນີ້ໆໆໆ ນີ້ໆໆ ໂຕນີ້ນະ ໂຕນີ້ນະ ເຮົາເຫັນຢູ່ເດ້ນີ້ນະ. ຫຍັງລະບາດນີ້? ຮະ? ເຫັນຢູ່ໃສ? ອ້າວ ເຈົ້າເອົາລົງເດ້. ຢາດີຫຍັງອັນນີ້? ຈັກ. ໂອ້ ຕ້ອງເພິ່ນແກະກ່ອງເນາະ. ເອີ ຢາປາລາແມ່ນບໍ່? ແມ່ນ ຢາປາລາ ເປັນຂອງອັນ ຍັງບໍ່ທັນໄດ້ບອກ. ຂ້ອຍຢາກຫາຊື້ຢາດີທຸກຂ້ອຍນະ. ຂ້ອຍໄຂເບິ່ງ ຂ້ອຍຢາກຮູ້ວ່າມັນເປັນແບບໃດ. ດູ ເຮົາເບິ່ງລູກເສຍ ເນາະ ສາວນວນ. ສີຂາວຢາປາລາ. ເຈົ້າຢາກກິນຢາດີທຸກເນາະ ກິນແລ້ວໃຫ້ລວຍໂລດນະ. ດີ ໃຫ້ລືມທຸກ. ຢາອີຫຍັງກໍບໍ່ບອກ. ຢາໃຫ້ມັນດີຄວາມທຸກນີ້ ໃຫ້ມີແຕ່ຄວາມລວຍນີ້. ກິນຢາໃຫ້ລືມທຸກ. ເອີ ຍັງເອົາໄປເຮັດຫຍັງສານີ້? ເທພື້ນເນາະ. ເທພື້ນ ເທພື້ນຫຍັງອີກ? ໂອ້ຍ ດຸໄດ້ ເທພື້ນເຮືອນ. ໂອ້ ມັນຈະຕ້ອງແບບນີ້ແລ້ວ. ແດດຈົນຊິເປັນອັນອື່ນ ບອກຕອນແລງເຮັດກໍບໍ່ຟັງ. ເພິ່ນວ່າຢາກໃຫ້ມັນແຫ້ງ ຢ້ານຝົນຕົກ. ໄດ້ ພໍ່ຈ້ອຍເຮົາຄືຊິເມື່ອຍແຮງແລ້ວນອນແຫຼະເນາະ ພໍ່ຈ້ອຍ. ບັດນີ້ບັດມາແລ້ວພໍ່ເວົ້າຫຍັງ ມັນໄປນອນປະເສີພຸ້ນນະ. ມາສາຍສ້າງອ້າຍ ມັນຊິເສຍນະ. ກໍເລີຍຄິດເຈັບຫົວບາດນີ້ ການໜັກແລ້ວນ້ອງຕຸກບາດ ຄິດໜັກຫຼາຍແລ້ວວ່າ. ເກາະກ່ອນ ກ່ອນ ຢາກເກາະກ່ອນບາດ ຈົກເດ້ ຈົກ ໄດ້ແລ້ວ ຢູ່ພຸ້ນ ຢາພາລາ ທາງອ້າຍເພິ່ນຝາກມາແຕ່ເມກາພຸ້ນເດ້ ບໍ່ແມ່ນໃກ້ເດ້ ຢາພາລາຕ່າງປະເທດ. ໂອ້ ແມ່ນ ຂອງດີ ແຕ່ວ່າກິນແລ້ວຫາຍປຶດ. ໃສ່ເບິ່ງດູ ເຈົ້າຊິກິນຫຼາຍໄດ໋ນ້ອງຕຸກ ເບິ່ງ ຊິບອກວິທີການກິນນີ້. ນັ້ນ ສາໄລ່ໃຫ້ເປັນໝໍອີກແລ້ວ. ໃຫ້ປ້ອນເຂົ້າທາງຂີ້ແຮ້ ແລ້ວລະກືນນ້ຳ. ວິດກິນນ້ຳມັງກອນບໍ? ເພິ່ນວ່າຄັ້ງແລກນັ້ນ ຄັ້ງແລກອ້າຍເພິ່ນວ່າ ຄັນນ້ອງແຕບໍ່ຖືພານະ ວ່າຊິຝາກມາໃຫ້ນ້ອງແຕກິນ ເພາະວ່ານ້ອງແຕແບບ ມັນອາດຊິອາກາດແບບປວດຂາເດ້ແມ່ນບໍ່? ເວລາເຮົາກິນນະ ມັນຊິບັນເທົາ ຫຼືວ່າຊ່ອຍເຮົາ ຊ່ອຍບັນເທົາປວດໄດ້ຫັ້ນນະ. ເພາະວ່າຢານີ້ມັນຢາດີ ເພິ່ນເອົາມາແຕ່ເຮັດນອກ ເປັນເດືອນພຸ້ນແຫຼະ ຝາກມາເພື່ອຮອດນີ້ນະ. ເຫັນແລ້ວມື້ຄືນ. ບໍ່ ເຫັນແລ້ວບໍ່? ເອີ ກົດໃຈໃຫ້ຢູ່ບໍ່? ແມ່ນບໍ່? ກົດນຳໆເດີ ກົດນຳໆ ກົດຈົນວ່າສາວໄລ່ຫັນໃຈບໍ່ອອກ. ແລ້ວວັນນີ້ເພິ່ນກໍເລີຍວ່າ ວັນນີ້ນ້ອງແຕຖືພາແລ້ວ ເພິ່ນເອົາໃຫ້ກິນນ້ອງແຕ. ແມ່ນ ບໍ່ໃຫ້ກິນຢາ. ໃຊ່ວ່າໄປກວນໄປຊັ້ນນະ ຊິໄປເບິ່ງນີ້. ແລ້ວວັນນີ້ ໄປກວນນັ້ນ ນັ້ນນະ ຢ້ານມັນແຫ້ງບໍ່ ຫຼືແດດ. ຫາກແຕ່ເຈົ້າຈະໄປໃຫ້ລູກເຈົ້າ ຊິເຮັດກັບພໍ່ເຖົ້າບໍ່ດຽວນີ້? ເອີ ຄືເຈົ້າກິນໄດ້. ເອີ ເອົາແລ້ວນະນ້ອງບອຍ ກິນໄດ້ ກວນແລ້ວນະ ຄືເກົ່າ ກິນໄດ້. ບັດລູກເທີເປັນໄຂ້ເທີກໍກິນໄດ້ ເພາະລູກເທີກິນນົມເທີ. ເອີ ຫັ້ນເດ້ ນ້ອງແຕລາວຮູ້ດີ. ບໍ່ແມ່ນວ່າຊິຖ້າໃຫ້ລູກໄຂ້ແລ້ວເອົາໃຫ້ລູກກິນ ບໍ່ແມ່ນນະເນາະ ມັນຕ້ອງແມ່ໄດ້ເປັນຄົນກິນເນາະ. ຫາກເຈົ້າກໍບໍ່ກິນຫຼາຍເດີ ກິນນິດໜຶ່ງ. ເອົາ ຂອງຜູ້ໃຫຍ່ເພິ່ນ ກິນແລ້ວ. ຄຳໃຜເປັນໄຂ້ແຖວນີ້ກໍປັນໆກັນກິນ. ຂ້ອຍເລີ່ມເຈັບຫົວແລ້ວ ກິນດີກວ່າຊະ. ເອົາຊະ ເອົາ ເອົາ ໃຫ້ວ່າວັດກິນແດ່. ລອງ ເອົາອີ່ຫຼີບໍ່ນີ້? ລາວຫຍອກຊື່ ຢາປະເທດເນາະ. ບໍ່ກ້າລອງເດ້. ຖ້າວ່າວົງອອກມັນຫາຍນະ. ເທີກິນແລ້ວລວຍຄືຄົນຕ່າງປະເທດນີ້ ເຮັດແນວໃດ? ເອົ້າ ເອົາກໍແບ່ງປັນກັນ. ໂອເຄ ແລ້ວກໍນີ້ເດີ ມີເສື້ອຜ້າໃຫ້ລູກເຈົ້ານຳ ນ້ອງຕຸກ. ອ້າວ ຈັບມືເບິ່ງ. ຄືບໍ່ໄດ້ຍິນສຽງເວົ້າມື້ງານນີ້ ເວົ້າໄໝ? ໂດຍ. ອັນຂ້ອຍຖ່າຍຢູ່ ບໍ່ຖືກໃຈຂ້ອຍໄດ້ແນວນີ້ນະ. ໃຫຍ່ບໍ່? ບໍ່ໃຫຍ່ ກະໂຕລູກເຈົ້າກະເບິ່ງແລ້ວກະດຸຍຢູ່ ເນາະ. ເສື້ອຄົນຝຣັ່ງເຮີ້ຍ. ພໍດີບໍ່? ເສື້ອຄົນຝຣັ່ງ. ອັນນີ້ນັ້ນເປັນສົ້ງນະ ບໍ່ຮູ້ວ່າເຈົ້າຊິໃສ່ໄດ້ຫຼືບໍ່ເດີ ເລືອກໃສ່ມັນແອວມັນຈະນ້ອຍໆແດ່ ເປັນຂອງເອື້ອຍເພິ່ນມາແຕ່ຝັ່ງໄທ. ນ້ອງຕຸກໃສ່ໄດ້ຢູ່ບໍ່? ເອີ ພໍດີນ້ອງຕຸກເລີຍອັນນັ້ນ. ນ້ອງແຕກໍໃສ່ໄດ້ອັນນັ້ນນະ ພໍດີເດ້ນ້ອງແຕ. ນີ້ນະຂອງເຮົາຕົວ. ແມ່ນບໍ່? ຢ່າກົວເດ້ ຢ່າກົວເດ້ ຢ່າກົວໃຫ້ຟັນຮົ່ວ. ເປີ ມຶງເອົາຄຳໃດໃຫ້ອ້າຍມຶງນຸ່ງຊົກອັນນີ້ນະ. ໂອ້ຍ ມັນເປັນສົ້ງແມ່ຍິງນີ້ນະ. ບໍ່ໄດ້ລົມ ຄັນວ່າໃຫ້ກະ ຂາດຽວ ຍິງຄືນ້ອງແຕລົມມັນຍືດ. ໃຫ້ນ້ອງກະຕຸກນັ້ນນຸ່ງ. ກະລົມເລີຍເນາະ ພຸງບັກໃຫຍ່ໆ ນະ. ຕຸກນະ ເອີ ລົມນະ ມັນຍືດເດ້. ຕັດອອກ ຄັນຂາຍາວໂພດກໍໄດ້. ໂອ້ ຂອງເຮົາ ບໍ່ ກໍພໍດີແລ້ວ ເຮົາບໍ່ ເລືອກຕົວໃດຂຶ້ນມາກໍຂອງເຮົາ ເລືອກຕົວໃດຂຶ້ນມາກໍຂອງເຮົາ ວ່ານ້ອງຕຸກວ່າ. ຕົວນີ້ເທ່ ໂອ້ ຂອງເຮົາ ປານອ້າຍນີ້ກວ່າຕົວໜຶ່ງ. ເອົາ ເວົ້າຫຍອກຊື່ ບໍ່ ເຮົາບໍ່ໄດ້ມັກນ້ອງ. ເອີ ໃສ່ໂລດ ເຈົ້າຫັ້ນແຫຼະ ເຈົ້າຜູ້ມີຊົງມີເສື້ອນະ. ນ້ອງຕຸກ ປັນຂ້ອຍແດ່ຕົວໜຶ່ງ. ເຈົ້າບໍ່ມີຊົງເສື້ອ ເຈົ້າເອົາໂລດນ້ອງຕຸກເອີຍ. ຂ້ອຍກໍເທີໃສ່ມາຖ່າຍຄລິບ. ມັນຍືດເດ້ຫຼານ ເຈົ້າຈັບເບິ່ງແຄມັນຍືດ ເຈົ້າດຶງເບິ່ງ ເຫັນບໍ່ ມັນຍືດໄດ໋. ຄືຢູ່ກະອາກນີ້ ຢູ່ບ້ານນີ້ພໍ ເສື້ອນີ້ເຂົາມາໃຫ້ສອບໜຶ່ງ ຕົກກະຖົງມັນບໍ່ຕ່ຳກວ່າ 300-400 ແລ້ວໃນຖົງເສື້ອນະ. ອໍ ເງິນຕິດຢູ່ໃນຖົງ. ຫາກະຈົກເບິ່ງກ່ອນ ເທື່ອເງິນດອນຄ້າງມາ. ໂອ້ ແມ່ນບໍ່? ຮະ ເຮົາຄັນມີເງິນຢູ່ໃນຖົງ ຖືວ່າບຸນວາສະໜາເຈົ້າເທົ່ານີ້ແຫຼະ. ໂອ້ ມີວາສະໜານຳໝູ່ດອກເຮົາ. ວ່າ ກະວ່າແຕ່ຊຸມື້ນີ້ກໍບຸນວາສະໜາເຈົ້າແຫຼະ ມີເງິນໄດ້ສ່ຳນີ້. ສຳບາຍແຮງຂ້ອຍ ຕັ້ງໄກກໍໄດ້ ຢູ່ນີ້ນະ. ຈັ່ງໄດ້ ເອີ ເບິ່ງແດ່ສາວໄລ ບໍ່ເທິນມີໄມ້ສະບາຍ ຂ້ອຍຕັ້ງໄກກໍໄດ້ ເພິ່ນວ່າໄດ໋. ໂອ້ຍ ອິດສາເດ້ ບໍ່ມີໄມ້ກະ ບໍ່ ຫຍອກຊື່ ຂ້ອຍບໍ່ມີໄມ້ນີ້ ອິດສາເດ້. ໄລ່ເຈົ້າກໍບໍ່ວ່າ ບໍ່ລ້າງໃຫ້ບໍ່ຫົວໄມ້ນະ. ມັນຊິຊອດ ມັນຊິຊອດ. ນັ້ນກະຢາ ຄຳວ່ານັ້ນກະປັ່ນໃຫ້ພໍ່ເຈົ້າມາກິນນຳເດີ ເທື່ອວ່າເວລາລາວເຮັດວຽກແຂ່ງແດດແຂ່ງປວດຫົວປວດຫາ ປັ່ນໆກັນ ມັນກໍຫຼາຍເຕີບຢູ່. ຢ້ານເບິດຄຸນນະພາບເນາະ. ເອີ ເຖິງຫຼາຍກໍຢ້ານເບິດ. ນັບເບິ່ງເນາະ ຈະແມ່ນຈັກເມັດເນາະ ເຈົ້ານັບເລີຍບໍ່? ເບິ່ງນະ ນັບມັນເຖາະ. ເອີ ຮູ້ວ່າມັນຫຼາຍ ຢ່າໄປນັບມັນເຖາະ ນັບ. ອ້າປາກເຕະໃສ່ໂລດ. ເອົາໂລດເຈົ້າ. ນອກເລີຍ ນອກເລີຍບໍ່? ນຳກິນຊື່ໆ ມັນກໍຄົມເນາະ. ຄືນ້ອງແຕນະ ຖືພາກິນບໍ່ໄດ້ກໍບໍ່ກິນ. ຄືນ້ອງຕຸກນະ ຄັນວ່າລູກເປັນໄຂ້ ເຈົ້າກໍເປັນຄົນກິນ. ຕຸກ ຄັນແມ່ນລູກໂຕເປັນໄຂ້ໂຕຈຶ່ງກິນ ໂຕເປັນໄຂ້ໂຕຕ້ອງກິນ. ອ້າວ ເພາະວ່າລູກ ລູກໄຂ້ ລູກໄຂ້ ກິນສອງ ແມ່ມິດໜຶ່ງ ລູກນະມິດໜຶ່ງ ປັນກັນບໍ່? ປັນກັນແລ້ວ. ໄປກິນມິດດຽວມັນກໍລະເຫີຍໃນໂຕແມ່ແລ້ວແຫຼະ. ເປັນຈັ່ງໃດຊ່ວງນີ້? ລູກກໍມີຫຼາຍບໍ່? ເສື້ອຜ້າບໍ່ມີ? ມີຈັກໂຕ? ຈື່ໄດ້ບໍ່? ເອີ ກໍຫຼາຍເຕີບເລີຍ ຊື້ມາໃຫ້ກໍສອງສາມຊຸດນະ. ຊື້ມາໃຫ້ກໍສອງຊຸດ ມື້ນັ້ນກໍບ່າວບອດເອົາມາໃຫ້ສາມບໍ່? ບໍ່ ອັນນີ້ແລ້ວຄືວ່າແຕ່ສົ່ງເສື້ອລູກບໍ່ມີ ໃສ່ ບັດມາເພິ່ນວ່າບໍ່ຖືມາໄດ໋ ເຂົາເມືອກໍເມືອ ນະ ນ້ອງຕຸກ ເນາະ ຄິດຢາກເມືອຫາຜົວນະ ຫາເວົ້າວ່າເສື້ອຜ້າລູກບໍ່ມີ ເນາະ ບໍ່ ວ່າລືມຢູ່ເຮືອນ ວ່າຍ້າຍວ່າ ແມ່ນບໍ່? ມີແຕ່ວ່າດື່ມໆ ບໍ່ໄດ້ເອົາຫຍັງມາວ່າ. ບ່າວບອດ ແນວເຈົ້າເບິ່ງ ຫື? ແນວນອນລະ ໂອ້ ລາວປວດຫົວ ລາວເວົ້ານັ້ນ ລາວຢາກກິນຢາ. ລອງເບິ່ງນະ. ເອີ ບອດລອງເບິ່ງນະ. ບໍ່ ບອດເຈັບແນວໃດ ເປົ່າຫຼືຕາ ຂ້ອຍຊິພາກັນເທອັນພື້ນເກາະໃຫ້ມັນລຽບຫັ້ນບໍ່? ໄດ້ແລ້ວບໍ່? ຍັງ ອາກາດຮ້ອນແມ່ນບໍ່? ນີ້ລະວ່ານ້ອງຕຸກ ພາໄປເຖົ້ານອນ ພາໄປເຖົ້ານອນ. ເຮົາຕ້ອງເຮັດກັບພໍ່ເຖົ້າບໍ່? ອໍ ຊ່ອຍກັນນີ້ ເຖົ້າ. ເອີ ໂອ້ຍ ພໍ່ເຖົ້ານອນ ບ່າວຈ່ອຍໄດ໋ມື້ນີ້ ຈົ່ມຫາລາວມາແລ້ວນະ. ແມ່ນບໍ່? ວ່າເຈົ້າກໍຈົ່ມຫາລາວຢູ່ບໍ່? ບໍ່ແລ້ວ ເຫັນລາວມາ ລາວມາແຕ່ດຽວ ລາວຊິວ່າເດືອດ ເດືອດ ເດືອດ ອັດບໍ່ໄດ້ເນາະ ມັນຈະອັດຂ້າງໃນມັນ ປາກມັນລົງ. ບ່າວຈ່ອຍເດືອດມາອີກແລ້ວ. ມາ ມາ ນ້ອງຕຸກມາ. ເດືອດແລ້ວ ມັນເຕັມແລ້ວນະ. ໂອ້ຍ ລັກແຍ່ເພິ່ນລະ. ອ້າວ ເອົາ ນ້ອງແຕຂອບໃຈທາງຜູ້ໃຫຍ່ເພິ່ນຊື້ຢາມາໃຫ້ເຈົ້ານະລູກ. ອ້າຍເພິ່ນຢູ່ອາເມລິກາ ເພິ່ນກໍບໍ່ໄດ້ປະສົງອອກນາມເດີ. ເຮົາຄຽດເດ້ ເຮົາຝາກມາໃຫ້ເຮົາ ເຮົາກິນບໍ່ໄດ້ບັດນີ້. ເອົາ ໃຫ້ນ້ອງຕຸກລອງເບິ່ງ ເອົາລອງນ້ອງຕຸກ ເອີ ລອງແມ່ ຄັ້ງໜຶ່ງ ຄັ້ງໜຶ່ງ. ເອົານ້ອງຕຸກ. ໂດຍ ຂອບຄຸນເດີ. ພໍ່ໃຫຍ່ໃຈດີ. ບໍ່ຕໍ່ແລ້ວ ໄວ້ຊິໄປຕໍ່ ໄປຍ້ອນແທ້ເນາະ. ໂດຍ ຂອບບຸນຂອບຄຸນເດີ ອ້າຍໃຈດີທີ່ຝາກຢາມາໃຫ້ນ້ອງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຝາກມາໃຫ້ນ້ອງເທົ່ານີ້ ຂໍຫາຄືນອ້າຍຮ້ອຍເທົ່າພັນເທົ່າເດີ ສາທຸ. ເຕັມຮ້ອຍບໍ່ຈັກ. ແລ້ວກໍມີ ສົ້ງເສື້ອນີ້ເປັນຂອງເອື້ອຍໃຫຍ່ໃຈດີຢູ່ຝັ່ງໄທ ເອົາມາໃຫ້ນ້ອງຕຸກ. ເຈົ້າຫ້າງ ໂອ້ຍ ອັນນີ້ຂອງເຮົາ. ໂດຍ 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 ເອື້ອຍໃຫຍ່ໃຈດີ ເອື້ອຍໃຫຍ່ໃຈດີ ເອື້ອຍໃຫຍ່ໃຈດີ. ບໍ່ ປັດຈຸບັນນີ້ແຫຼະ. ເອົາ ຄືຍັງເປັນສາວຢູ່ເນາະ ເບິ່ງລູກເພິ່ນນະ ແນມ ຂ້ອຍຈົນຄິດວ່າລູກລາວໄດ໋. ນິໄສອັນນີ້ ໂອ້ຍ ໂອ້ຍ ທົ່ວຮູບເລີຍ. ເອົາແລ້ວ ຢ່າປາກເດີ ຮະ ຢ່າປາກກັບ ຢ່າປາກ ຢ່າປາກ ເພິ່ນຊິຂອບຄຸນເອື້ອຍໃຫຍ່. ເອີ ເອົາ ຟັງບາດນີ້. ໂດຍ ໂດຍ ກໍມີອ້າຍ. ເອົາແລ້ວ ໄປບໍ່ເປັນຢູ່ບໍ່ມື້ນີ້ ໄປບໍ່ໄດ້ ໄປບໍ່ເປັນແລ້ວ ນ້ອງຕຸກນີ້ບາດນີ້ເນາະ. ເອົາ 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 ເອີ ຕຸກເມື່ອຍນຸກມືເດີ ບາດນີ້ເອົາບໍ່ໄດ້ກໍບໍ່ເປັນຫຍັງ. ເອົາ ເອົາ ຫຼັບຕາໄວ້ ຊູ ຫຼັບຕາໄວ້. ເອົາ ໂດຍ ຂອບຄຸນເດີ ເອື້ອຍໃຫຍ່ໃຈດີ. ເອົາ ຈະວ່າ ຈະວ່າ ງໍແອຕຸກໜ່ອຍ. ເອົາດີໆ ມານັ່ງໃໝ່ເທື່ອ. ຕັ້ງໃຈແດ່ ເປັນຫຍັງ ຕັ້ງໃຈ ເອົາ ຂອບຄຸນ ຂອບຄຸນເອື້ອຍໃຫຍ່ ໃຈດີ. ຄັນຫຼັບຕາຍັງວ່າບໍ່ຖືກຢູ່. ຂອບຄຸນ ຂອບຄຸນ ຂອບຄຸນ. ໂດຍ ຂອບຄຸນ ຂອບຄຸນເດີ ເອື້ອຍໃຫຍ່ໃຈດີ ເອື້ອຍໃຫຍ່ໃຈດີ. ເອື້ອຍໃຫຍ່ໃຈດີຊິຝາກເຄື່ອງມາໃຫ້ລູກມື້ນີ້ ຝາກລູກມາມື້ນີ້ ຂໍກັບແມ່ຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ເຄື່ອງລວນແລ້ວເທີ ເທີເຄື່ອງລວນນະ ຊັ້ນວ່າ. ນ້ອງຕຸກເພິ່ນກໍຄືວ່າເພິ່ນກໍບໍ່ໄດ້ຂອບຄຸນຂອບຄຸນດົນນະເນາະ ກໍເປັນ ຫຍັງ ອາຍບໍ່ ເຂີນ ເຂີນອາຍແລ້ວພີ່ນ້ອງເອີຍ. ຕຸກເອົາມີດມາໃຫ້ແດ່. ເອີ ເອີ ເອົາ ໄຂບໍ່ໄດ້ແລ້ວ. ບໍ່ ເພິ່ນເຫັນວ່ານ້ອງ ໂອ້ ແລ້ວພວກເຈົ້າຈະງ່ວງໜ້າໄປທາງອື່ນລະຟັງນະ. ຄື ໂດຍ ໂດຍ ຢູ່ ຢ່າຖື ຢ່າຖື ຮະ ຄື ກ້ອງຂ້ອຍຈະຕິດແດງນະ. ຄືຫຍັງ? ຄືເຄື່ອງອາວຸດນັ້ນແຫຼະ. ມັນເອົາອອກບໍ່ໄດ້ໄດ໋ບັດນີ້. ໂອ້ ເດ້ຊະ ມັນ ອັນ ເປັນບາງຊ່ອງໄດ໋. ເອີ ລະວັງນະໂຕ ມັນຍິ້ນຂຶ້ນໄດ້ລະ ຢ້ານແດ່ເນາະ ມັນຍິ້ນຂຶ້ນເນາະ. ເອີ ມາຊິໄຂໃຫ້ ມັນຊິໄຂບໍ່? ມັນຍິ້ນຂຶ້ນ ຄັນວ່າມັນຍິ້ນຂຶ້ນບໍ່ໄດ້ ເຈົ້າກໍເອົາຂາມັນເອົາ ເອົາແມ່ນແຕ່ຂາ ນັ້ນເດ້ຊະ. ນີ້ ເງີງເອົາຊື່ໆ ໃຊ່ໄໝ? ເອີ ນັ້ນເງີງເອົາລະ ຜາໃນ ເອົາ ອັດແຕ່ຜາໃນ ຜາຕົວນີ້ເອົາອອກ. ບໍ່ລັອກ ມັນມີສອງຜາ ບໍ່ລັອກເລີຍເວີຍ. ໜ້າຊິເປັນລົດຊາດແບບສີຂົມໆ ກິນນີ້ ບໍ່ຂົມເດ້ ຂ້ອຍລອງກິນມັນນີ້ບໍ່ຂົມ. ເບິ່ງ ຂ້ອຍຊິຊີມ. ເອົາຊີມເບິ່ງແມ. ຊີມຫຍັງກິນແລ້ວນະ. ເຈົ້າຕ້ອງເວົ້າຊິ ແບບວ່າມັນກໍບໍ່ໄດ້ຂົມ ຊິມຕ້ອງແປໃສ່ປາຍລີ້ນ. ອັນນີ້ນະ ມັນກໍບໍ່ໄດ້ຂົມແບບ ລົດຊາດມັນບໍ່ຄືຢາພາລາຢູ່ບ້ານເຮົາເລີຍ ບໍ່ບອດເລີຍ. ຂົມແຮງ. ຢ່າບີບເຂົ້າ ບໍ່ບອດ ມັນໄຂບໍ່ໄດ້. ແມ່ນບໍ່? ຂົມ. ຈະແຈະ ບໍ່ໄດ້ເຈົ້າ. ຮະ? ຈະແຈະຈັ່ງຊີ້. ແຈະຢູ່ນີ້ແຫຼະ. ແລ້ວນ້ອງຕຸກກໍກິນແລ້ວ ນ້ອງຕຸກປວດຫົວຢູ່ ກິນໂລດເມັດໜຶ່ງຫັ້ນ. ເດີ ເຮົາໃຫ້ກິນ. ຕ້ອງໃຫ້ເອື້ອຍໃຫ້ກິນ. ສອກພໍດີ. ກິນໂລດເຈົ້າ ເຈົ້າປວດຫົວຢູ່. ໂອ້ ເລກສອກນ້ຳຢາຍເດີ. ໃສ? ບໍ່ເປັນຫຍັງ. ເພາະວ່າບໍ່ເລກຈັກອັນ. ເພາະວ່າຢາກລວຍເລື່ອງເລກຢູ່ນີ້ ໂອ້ ວັດເບິ່ງມັນກໍຢູ່. ຂ້ອຍຢາກຖືກເລກອັນ ອີຫຍັງເກາະ ເລກ ຫົກໂຕ ເລກຕົວນັ້ນ ຈັກ 10 ພັນ ລອງເບິ່ງ. 500. 500 ອັນນີ້ 84. ແມ່ນບໍ່? ກິນແລ້ວ 48 484. ແຊບບໍ່ຕຸກ? ຂົມຫຼືວ່າໄດ໋? ຂົມຢູ່ບໍ່? ຫວານ ຫວານ. ຟັງສຽງຫວານຄືບໍ່ເຊື່ອໃຈປານໃດ. ເພິ່ນອັນນັ້ນຢູ່ບໍ່ນ້ອງຕຸກ? ເອື້ອຍຂໍອະນຸຍາດຖາມແດ່ ມາຢູ່ພີ້ຊິເປັນເດືອນ ທາງຜົວກໍໂທມາຢູ່ບໍ່ລະ? ບໍ່ໄດ້ໂທ. ດຽວເພິ່ນກໍບໍ່ໄດ້ເປັນຫ່ວງລູກບໍ່ ຫຼືວ່າຈັ່ງໃດ? ມາກໍບໍ່ໄດ້ມາ. ບໍ່ໄດ້ມາຕິ? ໂດຍ. ມີແຕ່ນ້ອງຕຸກແຫຼະຊິລັກເມືອບັດນີ້. ລັກເມືອໂລດແລ້ວ ລັກເມືອກໍບໍ່ຕ້ອງມາໄດ້ບັດນີ້ ເມືອເລີຍໄດ້. ແມ່ນ. ຕ້ອງມາໃກ້ເນາະ ແຕ່ເນາະ. ຕ້ອງມາໃກ້. ໃຜຊິໃຫ້ເມືອ? ເງິນຂະລອງກໍບໍ່ທັນໄດ້ ກໍບໍ່ຟ້າວໃຫ້ເມືອແລ້ວ. ໄດ້ເງິນຂະລອງນີ້ວ່າຊິໃຫ້ເມືອນຳແດ່ ເງິນຂະລອງນີ້. ຢ່າໄຂ ຈັກໜ່ອຍ ມັນເດືອດແລ້ວ ມັນຊິເບິດອັນສັບພະຄຸນ. ຢ່າອັດຕົວລະ ດຽວກໍວ່າໄຂບໍ່ໄດ້ນະ. ບໍ່ວັດ ໄປ ໄປທາງໃດ? ໃສ ໄປໃສນະ? ໄປເຮັດອັນນັ້ນບໍ່? ໄປເຮັດອັນລາດປູນນຳພີ່ອ້າຍບໍ່? ເບິ່ງເຂົາລາວ. ເອົາເບິ່ງເຂົາ ເບິ່ງເຂົາ ຊວນກັນ ໃຫ້ບໍ່ບອດໄປ ໃຫ້ບໍ່ບອດໄປເບິ່ງເຂົາ ໃຫ້ບໍ່ບອດໄປເຍືອງໄຟໃຫ້ພໍ່ຕຸກ. ຄືບໍ່ໄດ້ກະຫ່ຳເນາະ. ສຸກແລ້ວບໍ່ຕຸກ? ຮະ? ທ້ອງເຮົານີ້ກິນເຂົ້າແລ້ວເດ້. ຄືບໍ່ທັນໄດ້ຄ່ຳເນາະ. ບໍ່ບອດມາຫຍັງ ມີແຕ່ເດືອດ ເດືອດເບິດໄດ໋. ໃຜ? ບ່າວຫຍັງ? ເວົ້າຈັບເຈືອ. ບ່າວຫຍັງຊື່ລາວນະ? ບ່າວຈ້ອຍ. ເອົາແລ້ວ ລາວຄືບໍ່ໄດ້ ເດືອດເລີຍເດ້ນີ້. ໄປນ້ອງຕຸກຮ້າຍເຈົ້າດຽວນີ້. ຮ້າຍເລື່ອງນີ້ນະ ເດືອດໃສ່ຂ້ອຍອີກເດ້. ໂອ້ຍ ມາແລ້ວກໍເດືອດເດືອດ. ສະບາຍດີ. ເຈົ້າມາ ຫື? ບ່າວຈ້ອຍ. ຮະ? ມາໄດ້ໃດ? ເຂົານັ່ງໃກ້ນ້ອງຕຸກດູ. ນັ່ງໃກ້ເລື່ອງໃດນັ້ນ? ຊິສຳພາດນະ. ນອນນ້ອງຕຸກ ປິດຂະໝັບເຮັດຫຍັງອະນະ? ຂ້ອຍຊິຍ່າງໄປເບິ່ງອັນທີ່ອ້າຍເຈົ້ານັ້ນກ່ອນ. ຟ້າວເຮັດໃດ ມັນແດດ ຂ້ອຍບໍ່ກ້າອອກແຂ້ງມັນແດດ. ເວົ້າຕອນແລງຈັ່ງເຮັດ ຈັ່ງເຮັດ. ໂອ້ ລາວຍັງບໍ່ທັນໄດ້ເຮັດເນາະ ໄປໃສແລ້ວ? ເຈົ້າເຮັດຫຍັງອັນນັ້ນນະ? ຄືເອົາມືບັງໜ້າບັງຕາ. ຮະ? ຮະ? ມານ້ອງຕຸກ. ຮະ? ເຈັບຫົວ. ຖາມຕຸກໄດ້ ຕຸກໃສ່ກຸກ ເຈັບຫົວໄດ້ກິນນີ້ວ່າເຈັບທ້ອງ ປະມານນີ້ເຈັບຫົວເດ້. ກຸກອ້າຍເດ້ ກຸກອ້າຍ. ໃຫ້ເພິ່ນເຂົ້າຕຸກໄດ້. ເຫັນແລ້ວ. ລອງເຂົ້າໄປປ່ຽນຊຸດມາເບິ່ງດູນະແມ່. ເບິ່ງແດ່ ຊຸດຢີນຄັກແທ້ໃດ໋ນີ້. ເຈົ້າຊິເອົາບໍ່ຕົວນີ້ ຫຼືຊິໃຫ້ພໍ່ຈ້ອຍ? ພໍ່ ມືນຕາບໍ່ຮູ້ ກິນນີ້ຍິ້ມຢູ່. ໂອ້ຍ ບໍ່ຈົກຊ່ວງເພິ່ນດອກ. ນີ້ເຈົ້າຊິເອົາບໍ່ນີ້ ນຸ່ງໄປສີດຢານີ້. ອາກາດມັນຮ້ອນນີ້ແຫຼະ ນີ້ໆ ຮະ? ອາກາດມັນຮ້ອນ ເຮົາບໍ່ໄດ້ເດືອດ ບໍ່ມີບ່ອນຢູ່ແລ້ວ. ຢູ່ຂ້ອຍຖືນີ້ແມ່ນບໍ່? ພຸ້ນ. ຮະ? ລຸງເຈົ້າກໍໄປເບິ່ງດູ. ໄປເບິ່ງ ເອົາມາເບິ່ງນະ. ສະບາຍດີ FC ໃຫ້ຕຸກໃຫ້ໄປ. ສະບາຍດີ ສະບາຍດີ. ໄປ ຢູ່ໃນນີ້ຫັ້ນເດ. ເອົາເລີຍ. ບ່າວຈ້ອຍກັບອັນ ບ່າວຈ້ອຍກັບບ່າວບອຍ ກັບບ່າວບອຍເດ້. ຕະຫຼອດນີ້ເນາະ. ບ່າວບອຍກັບບ່າວບອຍເດ້. ເນາະ ບອຍກັບບອຍບໍ່? ເກືອບ ເມື່ອກີ້ເພິ່ນຊື່ບອຍເດ້. ຕຸກໄປເບິ່ງແມ່ຕຸກໄປ. ຈົບຄລິບກັນແລ້ວນ້ອງແຕະ. ໂດຍ ສະບາຍດີກ່ອນລະ. ສະບາຍດີ. ເນາະ ເຈົ້າເປັນໄດນີ້ ໄປໆໆ ຄືນ້ອງໄດ້ເດເຊຍ. ຈຳຊິຄືກັນ ມາໃຫ້ ຈ້ອຍ ນ້ອງແຕະກັບ ເປັນໄດ ສະບາຍດີ. ເປັນໄດນີ້ ເມື່ອຍບໍ່? ລາວບໍ່ໄດ້ພັກຈັກມື້ເດ້ ລາວສີດຢາ ຫາກໍວ່າງມານີ້ກໍມາ. ໄປໃສອີກແລ້ວ? ໂອ້ຍ ເລີ່ມອຸກນຳນ້ອງຕຸກແລ້ວດຽວນີ້ນະ ຄັນເວົ້າແບບນີ້. ເອີ ອ້າວ ຊິເປັນໄຂ້ບໍ່? ເປັນໄຂ້ບໍ່? ອ້າວ ຕຽມພ້ອມເດ້ນີ້. ໂອ້ ກິນລອງເບິ່ງນະ. ອ້າວ ກິນເລີຍ. ຫາມັນຕັ້ງຕິໂກະຈັ່ງໃດ ກິນລະ. ມັນແຕ່ຄືເອົາຢາຫຼາຍແຮງເລີຍ. ຂ້ອຍມາພຸ້ນສະຫວັນ ມາເຫິງ ຂ້ອຍຫາວຽກ ຂ້ອຍຄິດຮອດເດ້. ເອີ ຂ້ອຍຄິດຮອດຄືກັນ. ເຈົ້າຈົ່ມມາສາມມື້ແລ້ວ. ອັນນີ້ບໍ່ສະບາຍແລ້ວພໍ່ຈ້ອຍ. ໂຕພໍ່ຈ້ອຍ ບໍ່ໄດ້ທຳງານບໍ່ມື້ນີ້ນະ? ເປັນຈັ່ງໃດຄືບໍ່ທຳງານ? ສາວເມື່ອຍ. ເປັນຈັ່ງໃດຈັ່ງບໍ່ມານຳກັນບໍ່ຈ້ອຍ? ເປັນຈັ່ງໃດກໍມາຢູ່ ຍັງວ່າບໍ່ມາ. ເອົາໄປຕິດໃສ່ບໍ່ຈ້ອຍ ຍັງໄມອ້າຍນະ ເອົາມາ ສຳພາດລາວນີ້. ເອົາມາບໍ່ຈ້ອຍ ໄມຂ້ອຍນະ. ຫຼອກນ້ອງແຕ. ເຫັນບໍ່ຈ້ອຍລະພື້ນໃຜກໍດີໃຈເນາະ. ດີໃຈບໍ່? ຂ້ອຍມາດີໃຈບໍ່? ອັນນີ້ມັນເປັນເຫຼັກບໍ່? ຮະ? ເຮັດຫຍັງນັ້ນນະ? ມັນບໍ່ແມ່ນເຫຼັກ. ເອົາ ພີ່ນ້ອງເອີຍ ຜົວໄປຕັກປາຕົ້ມສູ່ພໍ່ເຖົ້າກິນບໍ່? ໂອ້ຍ ມັນຍັງບໍ່ພໍກິນບໍ່ຈ້ອຍ. ມັນເປັນແນວໃດ? ມັນຍັງນ້ອຍ. ເອີ ຊັ້ນກໍຄລິບນີ້ຊິໄດ້ຈົບຄລິບປະບໍ່ຈ້ອຍແລ້ວເດ້ຊະ. ຈົບເລື່ອງນີ້ນະ ຂ້ອຍ 10 ນີ້ແລ້ວ. ມານີ້ໃຜກໍຢາກຈົບ. ໂອ້ ໃຫ້ຂ້ອຍເລື່ອງໃດນີ້ນະ? ດຽວເຈົ້າເດືອດນີ້ ບໍ່ນ້ອງແຕ ເປັນຫຍັງ? ເປັນຫຍັງ? ບໍ່ປະບໍ່ຈ້ອຍກັນເດີ. ເອີ ຈົບຄລິບກັນເດີບໍ່ຈ້ອຍ. ໂດຍ ໃຫ້ເຈົ້າສຳພາດຖ້າ. ແມງວັນຫຼາຍຢູ່ບໍ່ຈ້ອຍເອີຍ? ນ້ອງແຕລ້ຽງແຕ່ແມງວັນໄວ້ ພີ່ນ້ອງເອີຍ. ຫັ້ນ ນ້ອງຕຸກກັບບໍ່ຈ້ອຍນີ້ ໃຜກໍຫຍອກລາວ ພີ່ນ້ອງເອີຍ. ເປັນຈັ່ງໃດກໍ ໃຜກໍມັກຫຍອກບໍ່ຈ້ອຍ. ເປັນຢູ່ ເປັນບໍ່? ແຂ່ງແດດເລີຍບໍ່ ບ່າວຄຳ ເຈົ້ານີ້? ເຈົ້າຊິບອກໃຫ້ອັນ ສະບາຍດີ ເຈົ້າຊິບອກໃຫ້ອັນນັ້ນແລ່ນບໍ່? ບໍ່. ນ້ອງຕຸກບໍ່ແລ່ນ? ບໍ່ແມ່ນ. ມື້ນີ້ລາວຄືຊິບໍ່ແລ່ນແລ້ວມື້ນີ້. ກ້ອງຄືວ່າແຈ້ງແທ້ເຮີ້ຍ ອັນນີ້ໄປເຮັດແບບໃດອັນນີ້? ໃຜ? ໝູ່ໃຊ້ໂທລະສັບລຸ້ນໃດອັນນີ້? ໂອ້ຍ ຂ້ອຍຊິໄປຊ້ຳຂອງ ຂອງຂ້ອຍຄືສະໝໍຢູ່ນີ້ອັນນີ້. ເຈົ້າ ຂ້ອຍກໍຄ້າງກະເກີອີກເດ້ ມັນແດດອັນນີ້ນະ. ແມ່ນບໍ່? ຂອງຂ້ອຍຕັ້ງມັນບໍ່ຢູ່ເນາະ ຂາບໍ່ແທ້ຄືຂອງເຈົ້າເນາະ. ອໍ ໂຕ ບອກວ່າບໍ່ ຊ່ວງບໍ່ແດດຈັ່ງອັນນັ້ນ ລາວວ່າຢ້ານມັນນັ້ນແຂງຂຶ້ນ ຍອມອີ່ຫຼີນີ້ ເຮັດຊ່ອຍບໍ່ໄດ້ ຂ້ອຍມັນແດດແຮງແບບນີ້. ຄົນຮ້ອຍເດ້ ຄົນຮ້ອຍວ່າຊັ້ນ. ຂະໜາດຂ້ອຍມາຖ່າຍຄລິບ ຍັງຂ້ອຍຈະເອົາໂທລະສັບຊື່ໆຕາກແດດ. ພຸ້ນບໍ່ໄດ້ຕາກເດ້ເນາະ. ເອີ ມັນຮ້ອນເດ້. ຄັນໂທລະສັບຂ້ອຍຖ່າຍບໍ່ໄດ້ເລີຍ ມັນຊິແຈ້ງເຕືອນຂຶ້ນມາ ລະເບີດບໍ່? ໃຊ້ບໍ່ໄດ້ບໍ່ໂທລະສັບເຈົ້ານະ? ປາດ ປາດຸກມີແຕ່ໂຕຍັກສ່ຳແຂນເບິດແລ້ວ. ເອົາໄວ້ກວ່ານັ້ນເດີ ຕີນແລ້ວ. ເພື່ອເບິດອັນອາຫານສອບໜຶ່ງນີ້ ຄືເຕີບໜຶ່ງຢູ່ເນາະ. ເອົາຫອຍພ້ອມບໍ່ມາປ່ອຍອັນນີ້? ຈັກໃຜລັກເອົາມາໃສ່. ບໍ່ ຂ້ອຍຢ້ານມັນຕິດມານຳອັນສາຫຼ່າຍນີ້. ບໍ່ ປ່ອຍລົງ ບໍ່ມີດອກສາຫຼ່າຍນະ. ຮະ? ມີຄົນມາປ່ອຍລົງ ບໍ່ແອນ ບໍ່ແອນເອົາມາໃສ່. ເອີ ບາດມັນໃຫຍ່ ຕົ້ມຄັກຄືກັນເນາະ. ຄັກຄືກັນ ແຮງແຊບລະ. ບໍ່ມັກກິນຫອຍບໍ່? ເວົ້າໄປອີກແລ້ວ ບ່າວຄຳນະ. ໃຜບໍ່ມັກຫອຍເນາະ? ຍັງວ່າ ໃຜຊິບໍ່ມັກຫອຍ? ເບິ່ງໆ ໄປນະ ຮ້ອນເດ້. ແຕ່ວ່າຫອຍກັບລາບຊີ້ນເດ້. ໄປ ຂ້ອຍຊິຈົບຄລິບກ່ອນເດີ. ເອົາ ສະບາຍດີ. ມັນຮ້ອນແຮງ. ຈົບກ່ອນ ຄືກັນແຫຼະ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິຈົບຄລິບສ່ຳນີ້ແຫຼະ ມັນຮ້ອນແຮງ. ແດດແຮງອີ່ຫຼີນີ້. ຈົບຄລິບສ່ຳນີ້ກ່ອນເດີ ພີ່ນ້ອງເດີ.